ວກແກ້ວແດນ ແສດແສນຜູ້ຂານລົບຫຼູ່ ຕ້ານຢັນຕໍ່ສູ້ ຄວບຄູ່ອະທິປະໄຕ ເລືອກທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ພົ້ນໄພມີສິດເສລີ ກອງທັບແຫ່ງຊາດ ພະຣາຊະອານາຈັກ ນຳເຮົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ ໃຜມາຮາວີ ຂໍພີຊີບຢ່າງຊາດຊາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ ທຸກໆຄົນເນາະ ທີ່ເປັນຜູ້ຕິດຕາມຂອງລາຍການຂອງ Free Lao Government. ມື້ນີ້ກໍເປັນວັນພະຫັດ ວັນທີ 20 ມີນາ 2025 ຂໍໂທດ. ພົບກັນໃນມື້ນີ້ ຂ້າພະເຈົ້າຈະເວົ້າເລື່ອງຄວາມຍາກຈົນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ ເພາະວ່າເຮົາກໍໄດ້ເວົ້າການເມືອງມາຫຼາຍຢ່າງຫຼາຍທີແລ້ວ ແລ້ວກໍຄິດວ່າພໍ່ແມ່ພີ່ນ້ອງປະຊາຊົນຄົນລາວ ຫຼືວ່າຜູ້ທີ່ຮັກຊາດຮັກແຜ່ນດິນນັ້ນ ຄົງຈະຄິດໄດ້ພໍສົມຄວນວ່າພວກເຮົາມີແນວຄິດທິດທາງເປັນແນວໃດ ໃນການຫາວິທີທາງປົດແອກລາວອອກຈາກເປັນຂ້າທາດຂອງແກ້ວແດງ. ມື້ນີ້ຈະມາເວົ້າຄວາມທຸກຍາກຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ ຄືທີ່ພວກທ່ານໄດ້ເຫັນນັ້ນລະ ໄດ້ຍິນນັ້ນລະ ຄົນລາວທັງປະເທດນີ້ຖືກບີບ ຖືກບັງຄັບຈາກລັດຖະບານ ໃຫ້ປະຕິບັດຕາມຄຳສັ່ງ ເຖິງຈະບໍ່ມີກິນກໍຕາມ ຈະຍາກປານໃດກໍຕາມ ຈະຈົນປານໃດກໍຕາມ ຕ້ອງປະຕິບັດຕາມຄຳສັ່ງຂອງລັດຖະບານ ເຊິ່ງພວກເຮົາເວົ້າວ່າ ພວກເຮົາຮ້ອງເຂົາເຈົ້າວ່າເປັນລັດຖະບານຜະເດັດການ. ບັນຫາໂຕທີ່ພວກເຮົາອອກມາວິ່ງເຕັ້ນທຸກວັນນີ້ ກໍເພາະການກະທຳຂອງພັກ ແລະ ລັດ ທີ່ມີຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາໃນປະເທດ. ເຮົາຢາກເຫັນປະເທດລາວນີ້ມີການປ່ຽນແປງ ເຮົາຈຶ່ງອອກມາ. ເຮົາຢາກເຫັນພໍ່ແມ່ພີ່ນ້ອງປະຊາຊົນຄົນລາວນີ້ ຫຼຸດອອກຈາກການບີບບັງຄັບ ແລະ ໜີບເຕັງຂອງລັດຖະບານ ສປປ ລາວ ເພາະລັດຖະບານ ສປປ ລາວ ນີ້ຈະເວົ້າໃນທິດທາງທີ່ແນວດີໆທັງໝົດ ແນວທີ່ເປັນຕາຟັງທັງໝົດ ແຕ່ກົງກັນຂ້າມໃນການກະທຳຂອງລັດຖະບານ ໄປກົດຂີ່ຂົ່ມເຫັງປະຊາຊົນ, ກົດຂີ່ຂົ່ມເຫັງແຮງງານ, ຄ້າແຮງງານມະນຸດ ພີ່ນ້ອງ ບັງຄັບໃຫ້ປະຊາຊົນຄົນລາວຕ້ອງປະຕິບັດ ເຊັ່ນຕົວຢ່າງຄື ນາຍຄູ ແຕ່ນາຍຄູບໍ່ມີປະຈຳໂຮງຮຽນໃນປັດຈຸບັນນີ້, ນາຍຄູລາອອກເກືອບຈະໝົດໃນປະເທດລາວແລ້ວ ເພາະເງິນເດືອນບໍ່ພຽງພໍ. ລາຍຈ່າຍເດືອນໜຶ່ງ 5 ລ້ານບາດ, ເງິນເດືອນຂອງນາຍຄູມີແຕ່ລ້ານປາຍ ແລະ ເຂົາເຈົ້າກໍບໍ່ມີຄວາມສາມາດທີ່ຈະພະຍາຍາມດຳເນີນອາຊີບຄູຕໍ່ໄປ ເພາະທຸກຄົນມີປາກມີທ້ອງ ຕ້ອງຫາລ້ຽງຄອບຄົວ ພີ່ນ້ອງ. ແຕ່ກົງກັນຂ້າມ ລັດຖະບານອອກມາບັງຄັບໃຫ້ນາຍຄູກັບເຂົ້າໄປທຳງານ ແລະ ສອນນັກຮຽນເໝືອນເດີມ. ນີ້ຄືບັນຫາທີ່ມັນເກີດຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ. ແຕ່ບໍ່ແມ່ນແຕ່ນາຍຄູ, ລາຊະການລາວທຸກຕຳແໜ່ງກໍຖືກບັງຄັບກັນທັງໝົດ. ນັກຮຽນໄປໂຮງຮຽນກໍຖືກບັງຄັບ. ສະຖາບັນບ່ອນພັກຜ່ອນພັກເຊົາ, ການເຂົ້າຫ້ອງຮຽນ, ແທນທີ່ວ່າລັດຖະບານຈະເປັນຜູ້ປົວແປງ, ດັດສ້າງມັນໃຫ້ມັນຈົບມັນງາມ, ພັດເອົານັກຮຽນ, ເອົາພໍ່ແມ່ພີ່ນ້ອງ, ເອົາພໍ່ແມ່ຂອງນັກຮຽນໄປທຳຄວາມສະອາດ, ໄປແປງເຮືອນຊານໂຮງຮຽນທີ່ວ່າມັນຫັກມັນເພ ແລະ ກໍເປັນເງິນຂອງຊາວບ້ານ. ບໍ່ແມ່ນເງິນຂອງທາງລັດຖະບານ, ແມ່ນເປັນເງິນຂອງຊາວບ້ານ. ຖ້າຜູ້ໃດຢາກຈະເອົາລູກໄປເຂົ້າໂຮງຮຽນ, ຜູ້ນັ້ນກໍຈະຕ້ອງໄດ້ເສຍເງິນພາກັນໄປແປງເອງ. ແຕ່ກໍຍັງຖືກບັງຄັບໃຫ້ເຮັດຢູ່ຄືເກົ່າ. ນີ້ຄືບັນຫາທີ່ພວກເຮົາອອກມາ, ພວກເຮົາອອກມາເພື່ອຢາກຈະໃຫ້ມັນມີການປ່ຽນແປງ. ກ່ອນຈະມີການປ່ຽນແປງຢ່າງອື່ນໝົດ, ພວກເຮົາຕ້ອງຮູ້ວ່າເຮົາບໍ່ຕ້ອງການລັດຖະບານພັກປະຊາຊົນປະຕິວັດລາວນີ້, ລັດຖະບານໄກສອນນີ້ ແມ່ນພວກເຮົາລາວນອກລາວໃນກໍບໍ່ມີໃຜຕ້ອງການຢາກຈະໃຫ້ພວກນີ້ເປັນລັດຖະບານຕໍ່ໄປ. ຄັນເຮົາຄິດຕົງກັນແລ້ວ, ເຮົາກໍຄວນຈະເຂົ້າມາລວມກັນໃນການຕໍ່ສູ້ຄັ້ງນີ້. ຈະໃຫ້ແຕ່ລາວນອກສູ້, ຈະໃຫ້ແຕ່ລາວນອກອອກຫົວຄິດ ແລະ ປັນຍາຈະຝ່າຍດຽວ, ມັນກໍບໍ່ສຳເລັດ, ເພາະທາງໃນເປັນຕົ້ນຕໍໃນການອອກຫົວຄິດ ແລະ ປັນຍາ ວ່າຈະນຳເອົານະໂຍບາຍຈາກພວກເຮົານີ້ໄປນຳໃຊ້ໃຫ້ເປັນປະໂຫຍດ. ການຕໍ່ສູ້ຢູ່ໃນປະເທດປັດຈຸບັນນີ້, ພວກລາວນອກຂອງພວກເຮົານີ້ແມ່ນພ້ອມທຸກເວລາທີ່ຈະຢືນລວມຄຽງບ່າຄຽງໄຫຼ່ກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ. ເຖິງວ່າມັນຈະຍາກລຳບາກຂະໜາດໃດກໍຕາມ, ພວກເຮົາພ້ອມທີ່ຈະຄຽງບ່າຄຽງໄຫຼ່ກັບພວກທ່ານ. ຢ່າໄປກົວກັບອຳນາດປ່າເຖື່ອນຂອງລັດຖະບານ. ຖ້າພວກເຮົາແຂງ, ຖ້າພວກເຮົາເກັ່ງ, ຖ້າພວກເຮົາກ້າ, ຄົນໝົດໃນປະເທດລາວນັ້ນອອກມາຢືນຕົວພ້ອມກັນ, ລັດຖະບານໄກສອນຈະບໍ່ມີວັນທັບມ້າງຄວາມສາມັກຄີຂອງພວກເຮົາໄດ້. ດຽວນີ້ ສະຫະປະຊາຊາດເພິ່ນກໍເຫັນວ່າໂລກກຳລັງແຕກ. ດຽວນີ້ໂລກກຳລັງແຕກ, ແຕກຫຼາຍພັກຫຼາຍຝ່າຍ, ພີ່ນ້ອງ. ພວກທ່ານກໍອາດຈະຮູ້ວ່າປັດຈຸບັນນີ້ມັນກຳລັງອໍລະຫົນ, ມີການແຕກຫັກກັນຢູ່ໃນແຕ່ລະປະເທດ, ມີການແຕກຫັກກັນຢູ່ໃນແຕ່ລະກຸ່ມ. ຍ້ອນຫຍັງພີ່ນ້ອງ? ຍ້ອນພວກຄອມມູນິດທີ່ເຂົ້າມາແຊກແຊງ. ຄອມມູນິດທາງໃດ? ຄອມມູນິດຈີນແດງ, ຄອມມູນິດຣັດເຊຍ, ເປັນຕົ້ນ ທີ່ເຂົ້າມາແຊກແຊງທາງດ້ານການທະຫານ, ທາງດ້ານສົງຄາມ. ດັ່ງນັ້ນແລ້ວ ທາງໂລກເສລີເຂົາເຈົ້ານີ້ ເຂົາມີກົດ, ເຂົາມີສົນທິສັນຍາທີ່ເຂົາໄດ້ເຊັນກັນໄວ້ໃນເມື່ອກ່ອນ ເພື່ອຫ້າມປາມບໍ່ໃຫ້ຝ່າຍໃດຝ່າຍໜຶ່ງນີ້ຮຸກຮານເຊິ່ງກັນແລະກັນ. ແຕ່ຝ່າຍຄອມມູນິດເຂົາເຈົ້າບໍ່ນັບຖືກົດໝາຍ ຫຼືວ່າສົນທິສັນຍາ. ທາງຝ່າຍໂລກເສລີກໍຈຳເປັນຕ້ອງປົກປ້ອງອະທິປະໄຕຂອງເຂົາເຈົ້າ. ຖ້າຫາກທຸກໆປະເທດປະຕິບັດຕາມສົນທິສັນຍາ ຕາມທີ່ໄດ້ສັນຍາກັນໄວ້, ເຂົາບໍ່ແນ່ ເຂົາອາດຈະເສຍປະເທດ, ເພາະຣັດເຊຍຈະເຂົ້າຮຸກຮານເຂົາ. ອັນນີ້ເປັນຕົວຢ່າງໃຫ້ພໍ່ແມ່ພີ່ນ້ອງຂອງພວກເຮົາໄດ້ເຂົ້າໃຈວ່າ ລາວຂອງພວກເຮົານີ້ ມັນຜ່ານມາ 70 ປີແລ້ວ, 80 ປີແລ້ວ ທີ່ວ່າແກວພະຍາຍາມເຂົ້າຍຶດຄອງເອົາປະເທດລາວ. ແຕ່ຄົນລາວບໍ່ຄ່ອຍໃຫ້ຄວາມສົນໃຈກ່ຽວກັບປະເທດຊາດບ້ານເມືອງຂອງຕົນເອງ, ມັກແຕ່ໄປສົນເທກັບປະເທດອື່ນ, ມັກແຕ່ໄປເວົ້າການເມືອງກ່ຽວກັບປະເທດອື່ນ, ແຕ່ການເມືອງກັບປະເທດຕົວເອງນີ້ບໍ່ພາກັນເວົ້າ. ນີ້ຄືບັນຫາທີ່ວ່າແກວມັນຈະກືນກິນລາວໄດ້ສະບາຍໆ. ດຽວນີ້ແກວມັນກຳລັງອວຍປາກກະບອກສຽງໄປປະນາມຈີນ. ມັນບອກວ່າຈີນຍຶດເອົາປະເທດລາວ. ຄົນລາວທັງປະເທດ ນອກປະເທດໃນປະເທດກໍເວົ້ານຳຫຼັງມັນວ່າຈີນຍຶດປະເທດລາວ. ຄວາມຈິງແລ້ວແມ່ນແກ້ວເປັນຜູ້ຍຶດປະເທດລາວ. ແກ້ວເປັນເຈົ້າຂອງປະເທດລາວ, ເຮັດໃຫ້ປະເທດລາວນີ້ຕິດໜີ້ມາກມາຍ 500 ກວ່າລ້ານໂດລາ ແລະ ລັດຖະບານລາວຈະເອົາເງິນ 500 ລ້ານໂດລານີ້ໄປຈ່າຍໜີ້ໄດ້ເມື່ອໃດຍາມໃດ? ດອກເບ້ຍກໍຈ່າຍບໍ່ເບິດແຕ່ລະປີ, ຈ່າຍບໍ່ພໍແຕ່ລະປີ, ດອກເບ້ຍກໍຂຶ້ນເພີ່ມໄປໃສ່ກັບຕົ້ນທຶນຂຶ້ນໄປອີກ. ລັດຖະບານກໍບໍ່ມີເງິນຈະໄປຈ່າຍໜີ້ເຂົາ. ໂຮງໄຟຟ້າ 100 ກວ່າເຂື່ອນ ກໍຕ້ອງເອົາໄປຈຳກັບຈີນແດງ. ຈີນແດງກໍຕ້ອງຍຶດ. ຫຼັງຈາກຈຳແລ້ວບໍ່ມີເງິນໄຖ່ ຈີນກໍຕ້ອງຍຶດເອົາ. ນີ້ແມ່ນມັນເປັນຄວາມຜິດຂອງໃຜ? ຄົນລາວກໍຕ້ອງຄິດໃຫ້ຖືກວ່າ ມັນບໍ່ແມ່ນເປັນຄວາມຜິດຂອງຈີນແດງ, ມັນເປັນຄວາມຜິດຂອງພັກລັດຖະບານ ສປປ ລາວ ທີ່ໃຫ້ແນວຄິດທີ່ເປັນຄົນລ້າ ເປັນຄົນບໍ່ມີຄວາມສາມາດ ຫຼືວ່າຄວາມຮູ້ຄວາມຫຼັກທີ່ຈະມາປົກຄອງປະເທດ, ຈຶ່ງເຮັດໃຫ້ໜີ້ສິນຖ້ວມບ້ານຖ້ວມເມືອງ. ເຈັກເຂົ້າໄປໃນປະເທດລາວມາກມາຍ, ມີອຳນາດຢູ່ໃນປະເທດລາວໃນປັດຈຸບັນນີ້ ກໍຍ້ອນວ່າລັດຖະບານລາວຕິດໜີ້ເຂົາ, ລັດຖະບານຂາຍປະເທດໃຫ້ເຂົາ. ແຕ່ຄຳເວົ້າວ່າຂາຍນະມັນບໍ່ມີ, ມີແຕ່ວ່າສຳປະທານ, ສຳປະທານນັ້ນແຫຼະຄືຂາຍ. ແຕ່ເຂົາເວົ້າສຳປະທານເພື່ອວ່າໃຫ້ມັນມ່ວນຫູ, ເພື່ອບໍ່ໃຫ້ປະຊາຊົນນັ້ນແຕກຕື່ນ, ຈຶ່ງວ່າສຳປະທານ. ດັ່ງນັ້ນເມື່ອເຂົາສຳປະທານໄປແລ້ວ, ເຂົາຈະເຮັດຫຍັງເຂົາກໍເຮັດ. ເຂົາຕັ້ງບໍລິສັດຂຶ້ນ, ເຂົາຂຸດບໍ່ແຮ່ບໍ່ຫຍັງກໍຕາມ, ຢາເຄມິຄໍ ທີ່ເປັນພິດເປັນໄພຕໍ່ຊີວິດຊີວາຂອງຄົນ ແລະ ສັດ, ເຂົາກໍປ່ອຍລົງນ້ຳຫ້ວຍນ້ຳຮ່ອງ. ໃຜຕາຍກໍບໍ່ກ່ຽວ, ລັດຖະບານກໍບໍ່ເຄີຍສົນໃຈ. ອັນນີ້ຄືບັນຫາທີ່ວ່າມັນເກີດຂຶ້ນມາຫຼາຍຜ່າຫຼາຍປີໃນປະເທດລາວຂອງພວກເຮົາ. ແຕ່ລາວໃນບໍ່ເຄີຍຄິດຢາກຈະປ່ຽນແປງ, ບໍ່ເຄີຍຄິດຈະອອກມາໂຄ່ນລົ້ມຂັບໄລ່ລັດຖະບານຄອມມູນິດຂອງແກ້ວແດງ, ຂຸນເສີດຂອງແກ້ວແດງນີ້. ຫຼາຍຄົນກໍເວົ້າວ່າອອກມາບໍ່ໄດ້, ອອກມາກໍຖືກເຂົາຈັບ, ອອກມາກໍຖືກເຂົາຂ້າ. ພີ່ນ້ອງ, ຖ້າເຮົາເຮັດບໍ່ເປັນ, ເຮົາທຳບໍ່ເປັນ, ແນ່ນອນເຂົາກໍຕ້ອງຈັບໄປຂ້າ. ທາງອອກມີຫຼາຍທາງ, ບໍ່ແມ່ນຈະມີແຕ່ທາງດຽວນະ, ມັນມີຫຼາຍທາງ. ພວກທ່ານຈະອອກທາງໃດ ພວກທ່ານກໍອອກ. ຂໍໃຫ້ລຸກຂຶ້ນມາຢືນເປັນຕົວເປັນຕົນ, ໃຫ້ອົງການສາກົນເຂົາເຈົ້າເຫັນວ່າລາວມີຄວາມຂັດແຍ່ງທາງດ້ານການເມືອງ. ປະຊາຊົນອອກມາຂັບໄລ່ລັດຖະບານ, ໃຫ້ໂລກເຂົາຮູ້ຈັກວ່າປະຊາຊົນຄົນລາວບໍ່ຊອບທຳກັບລັດຖະບານໃນຍຸກປັດຈຸບັນນີ້, ຕ້ອງການໃຫ້ມີຕັ້ງລັດຖະບານໃໝ່. ນີ້ຄືການຮຽກຮ້ອງຂອງພວກທ່ານ, ແຕ່ພວກທ່ານຄວນຈະເອົາໄປເຮັດໄປທຳ. ບໍ່ແມ່ນທ່ານຈະອອກມາຍົກປ້າຍວ່າ ບໍ່ເອົາລັດຖະບານສໍ້ລາດບັງຫຼວງ, ບໍ່ເອົາອັນນັ້ນ ລັດຖະບານຜະເດັດການ, ມັນບໍ່ໄດ້, ມັນບໍ່ໄດ້ຜົນຈັ່ງຊັ້ນ, ບໍ່ໄດ້. ມັນບໍ່ຖືກຕ້ອງໃນວິທີການຂອງມັນ. ຖ້າຢາກຈະເຮັດ ກໍຕ້ອງລວມກັນເປັນເມືອງ ເປັນແຂວງ ອອກມາປະທ້ວງພ້ອມກັນ ຄືໃນສະໄໝທີ່ພວກເຂົາເຈົ້າໂຄ່ນລົ້ມລັດຖະບານຝ່າຍລາຊະອານາຈັກ ທຸກແຂວງ ທຸກເມືອງ ປະຊາຊົນອອກມາປະທ້ວງຂັບໄລ່ລັດຖະບານລາຊະອານາຈັກ ວ່າລັດຖະບານສໍ້ໂກງ, ລັດຖະບານສັກດິນາ. ຄວາມຈິງບໍ່ມີຈັກຂໍ້ເລີຍ ທີ່ວ່າລັດຖະບານລາຊະອານາຈັກໃນເມື່ອກ່ອນນະເປັນສັກດິນາ ບໍ່ມີ, ຖືກໃສ່ຮ້າຍຈາກພັກຝ່າຍຄອມມູນິດ. ລັດຖະບານສັກດິນາ, ລັດຖະບານລາວບໍ່ມີຮອດເງິນ ໃນສະໄໝກ່ອນ ຕິດເຮືອນເປັນໝື່ນສອງໝື່ນກີບຍັງບໍ່ມີໃນສະໄໝກ່ອນ. ມີເງິນຕິດເຮືອນກໍມີແຕ່ແຄ່ 2-3 ພັນ 5,000 ກີບ ຢ່າງຫຼາຍສຸດພີ່ນ້ອງ ໃນເມື່ອກ່ອນ. ແຕ່ເຮົາກໍບໍ່ໄດ້ທຸກຍາກ, 4-5 ພັນກີບໃນເມື່ອກ່ອນນີ້ກໍວ່າຫຼາຍເຕີບແລ້ວພີ່ນ້ອງ, ຫຼາຍເຕີບແລ້ວ. ກໍມີເງິນໝື່ນນີ້ກໍແປວ່າເປັນເສດຖີແລ້ວໃນເມື່ອກ່ອນນະ. ແຕ່ບໍ່ແມ່ນວ່າຊິມີເງິນລ້ານລ້ານຄືດຽວນີ້ ຈັ່ງເປັນເສດຖີນະ. ແຕ່ຢາກໃຫ້ພີ່ນ້ອງຄົນລາວຂອງພວກເຮົານັ້ນຕື່ນຕົວລຸກຂຶ້ນມາ ຫາວິທີທາງຂັບໄລ່ພວກລັດຖະບານ ສປປ ລາວ ອອກຈາກອຳນາດການປົກຄອງໄວເທົ່າທີ່ຈະໄວໄດ້. ສ່ວນພວກເຮົາທາງນອກປະເທດ ກໍຈະຈັບມືກັນ ສາມັກຄີກັນ ໃຫ້ເປັນໜຶ່ງດຽວ ເພື່ອຈະນຳເອົາການຊ່ວຍເຫຼືອໄປຊ່ວຍເຫຼືອພວກທ່ານ. ຖ້າເມື່ອໃດພວກທ່ານເດືອດຮ້ອນ ບໍ່ວ່າແຕ່ທາງດ້ານກົດໝາຍ, ບໍ່ວ່າແຕ່ທາງດ້ານເສດຖະກິດ, ພວກເຮົາກໍສາມາດທີ່ຈະຊ່ວຍເຫຼືອກັນໄດ້. ສຳຄັນນັ້ນ ເຮົາຢາກຮູ້ຈັກວ່າຢູ່ທາງໃນປະເທດນັ້ນ ມີໃຜແດ່ພ້ອມແລ້ວ, ມີໃຜແດ່ທີ່ຢາກຈະເຫັນ ຢາກຈະຫຼຸດພົ້ນອອກຈາກການເປັນຂີ້ຂ້າຂອງຮຸ່ນເສີດແກວແດງຢູ່ໃນປະເທດລາວ. ເຫັນບໍ່? ປັດຈຸບັນນີ້ ຫຼາຍໆປະເທດເຂົາເຮັດກັນ ກ່ອນຣັດເຊຍຈະເຂົ້າຍຶດປະເທດເຂົາ. ຄວາມຈິງແລ້ວເຂົາຍັງບໍ່ທັນມີວີ່ແວວວ່າຣັດເຊຍຈະເຂົ້າຮຸກຮານເຂົາ, ເຂົາຍັງບໍ່ຄິດເລີຍ. ໂປແລນໃນເມື່ອກ່ອນເປັນປະເທດຄອມມູນິດ ໃນສະໄໝສົງຄາມຫວຽດນາມ, ສົງຄາມລັບຢູ່ໃນລາວ, ໂປແລນເປັນປະເທດຄອມມູນິດທີ່ຂຶ້ນຢູ່ໃນໂຊວຽດໃນເມື່ອກ່ອນ. ແຕ່ດຽວນີ້ເຂົາເປັນເອກະລາດແລ້ວ, ເຂົາມີເອກະລາດແລ້ວ. ເຂົາບໍ່ຕ້ອງການຢາກຈະກັບໄປເປັນຂ້າທາດຂອງຣັດເຊຍອີກ. ແລະ ຫຼາຍໆປະເທດໃນເຂດຕາເວັນອອກກາງນີ້ ເຂົາບໍ່ຢາກກັບຄືນໄປເປັນສະມາຊິກ ຫຼືວ່າເປັນທີ່ຂຶ້ນກັບຣັດເຊຍອີກຕໍ່ໄປ. ພວກທ່ານກໍເຂົ້າໃຈວ່າເປັນຫຍັງເຂົາຈຶ່ງບໍ່ຢາກເຂົ້າເປັນສະມາຊິກຂອງຣັດເຊຍ? ເປັນຫຍັງເຂົາຈຶ່ງສູ້ຕາຍ? ເຫັນບໍ່? ໃນປັດຈຸບັນນີ້ ບາງມື້ໜຶ່ງສອງມື້ຜ່ານມານີ້ ເຂົາຝຶກຊ້ອມທະຫານກັນສາມປະເທດ, ສາມປະເທດຝຶກຊ້ອມທະຫານກັນ ຕຽມຮັບມືກັບປູຕິນ. ປູຕິນບໍ່ໄດ້ປະກາດວ່າຈະເຮັດສົງຄາມກັບສາມປະເທດນີ້, ແຕ່ເຂົາຮູ້ຈັກນິໄສຂອງຜູ້ນຳຄອມມູນິດດີ ວ່າຄົນຄອມມູນິດນີ້, ຜູ້ນຳຄອມມູນິດນີ້ ເຂົາບໍ່ໄດ້ຖືສັດຈະ, ເຂົາບໍ່ມີສັດຈະ, ເຂົາເວົ້າຢ່າງທຳຢ່າງ. ດັ່ງນັ້ນເຂົາກໍຕຽມພ້ອມເພື່ອຈະຕອບໂຕ້ກັບຣັດເຊຍ ພີ່ນ້ອງ. ສະບາຍດີທ່ານແມ່ຂອງ. ສະບາຍດີທ່ານດອກເຕີ ປາລີ. ຂໍທັກທາຍສະບາຍດີທ່ານດອກເຕີ ປາລີ ພ້ອມດ້ວຍຄອບຄົວ ແລະກະພໍ່ແມ່ພີ່ນ້ອງທີ່ສະດັບຮັບຟັງຢູ່ທົ່ວທຸກມຸມໂລກ. ກໍຂໍສະແດງຄວາມຮັກແພງໄປຍັງບັນດາທ່ານທຸກໆທ່ານ ແລະ ພໍ່ແມ່ພີ່ນ້ອງທີ່ສະດັບຮັບຟັງຢູ່ທົ່ວທຸກມຸມໂລກ ຊາວລາວ ພໍ່ແມ່ພີ່ນ້ອງທັງໃນປະເທດນອກປະເທດກໍແລ້ວແຕ່. ຂໍຂອບອົກຂອບໃຈທ່ານດອກເຕີ ປາລີ ອອກມາອີກ. ມື້ນີ້ເປັນວັນທີ 20 ແລ້ວເນາະ ທ່ານດອກເຕີ ປາລີເນາະ, ໃກ້ຊິໝົດເດືອນອີກແລ້ວ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຂໍເຂົ້າເນື້ອເລື່ອງກ່ຽວກັບການຖະແຫຼງການ ຫຼືວ່າອອກມາອະທິບາຍເພີ່ມເຕີມ ທ່ານດອກເຕີ ປາລີເນາະ. ຂໍອະນຸຍາດເຂົ້າເພີ່ມເຕີມຈັກ 4-5 ນາທີເນາະ ກ່ອນຊິຈົບລາຍການເນາະ ທ່ານດອກເຕີ ປາລີ. ເຈົ້າ. ທຸກສິ່ງທຸກຢ່າງເຮົາກໍໄດ້ເລົ່າກັນມາ, ວຽກບ້ານການເມືອງກໍໄດ້ 6 ປີ 7 ປີ 8 ປີ, ແຕ່ວ່າການຄອງປະເທດ ຫຼືວ່າປະເທດຕົກຂຶ້ນຢູ່ກັບເຂົາ, ປະເທດຄອມມິວນິດໜຶ່ງ ຫຼືວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍ 50 ປີທີ່ເຂົ້າມາແລ້ວ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ 50 ປີມັນເຄິ່ງສະຕະວັດເດ້, ເຄິ່ງອາຍຸຂອງຄົນຂອງມະນຸດ. ຕາຍໄປແລ້ວ ເສຍຊີວິດໄປແລ້ວກໍຫຼາຍນັກຕໍ່ສູ້ ພໍ່ແມ່ພີ່ນ້ອງ. ຂໍໃຫ້ເຂົ້າໃຈວ່າປະເທດຊາດບ້ານເມືອງ ນັບຕັ້ງແຕ່ເຂົາປ່ຽນວັນທີ 2 ທັນວາ ຍຶດອຳນາດ ລົ້ມສະຖາບັນກະສັດນັ້ນ, ຝ່າຍຂວາກໍໄດ້ໂຕນແຕກອອກໄປກ່ອນນັ້ນອີກແລ້ວ 2-3 ປີ, ແຕ່ 74 73 ພຸ້ນແຫຼະ 72 ພຸ້ນແຫຼະ, ເພາະວ່າມັນຮ່ວມກັບເຂົາບໍ່ໄດ້ເດ້. ເພາະວ່າເຂົາເປັນຝ່າຍສັດຕູ, ພວກເຂົາຈະຖືກຈັບໄປປະຫານ, ຖືກຈັບໄປເສມະນາ, ຖືກຈັບໄປທໍລະມານທຸກສິ່ງທຸກຢ່າງ. ຜູ້ທີ່ບໍ່ຂ້າກໍເອົາໄປທໍລະມານຢູ່ຄ້າຍສຳມະນາພຸ້ນ. ຕາຍບໍ່ແມ່ນນ້ອຍໆ, ຕາຍໄປເປັນ 4,000 5,000 ຈົນບໍ່ໄດ້ສົບໄດ້ຄາບມາບ້ານຫາລູກຫາເຕົ້າຫາເມຍ. ນີ້ແຫຼະພໍ່ແມ່ພີ່ນ້ອງ ຊະຕາກຳຂອງ ຊາວລາວເຮົາ ແຕ່ຜູ້ເລັກຜູ້ນ້ອຍ ຄືແຕ່ເຮົາເຈົ້າຂ້ອຍ ຄືຂ້າພະເຈົ້ານີ້ກໍຜູ້ໜຶ່ງ ຫຼາຍໆຄົນກໍໄດ້ຢູ່ໃກ້ໆຝັ່ງນ້ຳຂອງນັ້ນ ກໍຊິໄດ້ຖືກເກັບກຳໄປ ຖືກສຳມະນາບີບຄັ້ນເຂົ້າໄປອີກ ກໍເລີຍໂຕນໜີເຂົ້າມາຢູ່ເມືອງໄທເປັນອົບພະຍົບ. ເຮົາຈະຄ່ອຍມີອົບພະຍົບຕັ້ງແຕ່74 75 ມາ ຢູ່ສູນ ຢູ່ຕ່າງປະເທດ ຢູ່ສູນປະເທດໄທ 13 ສູນ ພໍ່ແມ່ພີ່ນ້ອງ 13 ສູນທົ່ວປະເທດໄທນັ້ນ ປະເທດໄທເພິ່ນກໍໄດ້ຮັບເອົາ. ແລ້ວການເຂົ້າມາຢູ່ສູນ ຫຼື ເປັນອົບພະຍົບນັ້ນ ບໍ່ແມ່ນສິ່ງທີ່ງ່າຍໆ ແລ້ວບໍ່ຢາກມາກໍຕ້ອງໄດ້ມາ. ບາງຄົນຫັ້ນຕາຍພາກລູກພາກເມຍກໍມີ ເຂົາຍິງກໍມີ ເຮືອລົ້ມກໍມີ ຖືກຈັບຖືກປຸ້ນກໍມີ ຍັງບໍ່ຮອດສູນກໍມີ ພໍ່ແມ່ພີ່ນ້ອງ. ໂອ້ຍ ອັນນີ້ໜ້າສັງເວດຊີວິດທີ່ສຸດ ທ່ານ ດຣ. ປາລີ. ຂ້າພະເຈົ້າເຫັນກັບຕາ ແລ້ວກໍຂ້າພະເຈົ້າຂໍເຂົ້າເນື້ອເລື່ອງກ່ຽວກັບວ່າປະເທດລາວເຮົານັ້ນ ຂາຍເບິດທຸກສິ່ງທຸກຢ່າງ ເຫັນບໍ່ ສຳປະທານ 13 14 ເຂດເສດຖະກິດ ແລ້ວກໍສຳປະທານນັ້ນສຳປະທານນີ້ ຈົນຊິໝົດແຜ່ນດິນເຄິ່ງປະເທດແລ້ວ ພໍ່ແມ່ພີ່ນ້ອງ. ໃຫ້ຟັງເຂົ້າໃຈດີໆ ຫວ່າງ4-5 ປີຫຼັງນີ້ ຂ້າພະເຈົ້າກໍເຄີຍອະທິບາຍກ່ຽວກັບເຂື່ອນໄຟຟ້ານັ້ນວ່າ ເຂື່ອນໄຟຟ້າວ່າເພິ່ນຊິເປັນແບັດເຕີຣີຂອງເອເຊຍ ເກັບເງິນ ເກັບສ້າງ ຫຼັງຈາກສ້າງເຂື່ອນແລ້ວກໍຊິເກັບເອົາແຕ່ເງິນມາສ້າງພັດທະນາປະເທດ ຄືຊິຮ່າງຊິມີຄວາມເວົ້າເພິ່ນນັ້ນນະ ພໍ່ແມ່ພີ່ນ້ອງ. ອັນຄວາມຕົວະ ຄວາມໂຄສະນານັ້ນ ທ່ານ ດຣ. ປາລີ ພໍ່ແມ່ພີ່ນ້ອງ ທ່ານຜູ້ຟັງຜູ້ຊົມ ແລ້ວກໍຂາຍໄມ້ຂາຍຕອກ ໄມ້ເຮົານີ້ຫຼາຍທີ່ສຸດ ເພິ່ນວ່າ. ຂ້າພະເຈົ້າກໍໄດ້ສຳມະນາຄືກັນເລື່ອງນີ້ ເພິ່ນວ່າໄມ້ເຮົານີ້ ໂອ້ຍ ຫຼາຍທີ່ສຸດໃນປະເທດລາວ ອຸດົມສົມບູນ ຂາຍໄມ້ກັນມາສ້າງສາພັດທະນາປະເທດ ໂອ້ຍ ຫົນທາງນີ້ເອົາປູປານນັ້ນ ໃຫ້ມັນຈະເລີນກວ່າປະເທດໄທກໍໄດ້. ອັນນີ້ເພິ່ນສຳມະນານີ້ ຂ້າພະເຈົ້າກໍໄດ້ຮຽນໄດ້ສຳມະນາຄືກັນເປັນປີນະ ພໍ່ແມ່ພີ່ນ້ອງ. ບັດສຸດທ້າຍແລ້ວນະ ຂ້າພະເຈົ້າກໍໂຕນໜີ ເພາະວ່າມັນຕົວະເດ້ ພໍ່ແມ່ພີ່ນ້ອງ ກາຍເປັນຄວາມຂີ້ຕົວະໝົດທຸກສິ່ງທຸກຢ່າງ. ໄທເຂົາກໍທວງເອົາໜີ້ຄ່າໄຟຟ້າ ເຫັນບໍ່ ເປັນຫຍັງໄຟຟ້າຍັງຄ່ອຍຂຶ້ນ ກຳລັງຊິຂຶ້ນອີກແລ້ວ ຄ່າໄຟຟ້າ ຍ້ອນໄທທວງໜີ້ທວງດອກ. ໃຫ້ເຂົ້າໃຈວ່າເຂື່ອນທຸກໆເຂື່ອນນັ້ນ ໃຜເປັນຄົນສ້າງ? ເກົາຫຼີໃຕ້ ປະເທດໄທ ລັດຖະບານໄທ ລັດຖະບານຈີນ ເຂົາກໍສ້າງ ແຕ່ວ່າລາວນັ້ນ ພຽງແຕ່ວ່າມີພື້ນທີ່ແລ້ວຂາຍໃຫ້ເຂົາຊື່ໆ ຄັນຊິເວົ້າແລ້ວຂາຍສິດທິໃຫ້ເຂົາ. ເຂົາມາສ້າງຢູ່ອັນນະ ທ່າຫຼວງວຽງຈັນ ບຶງທ່າຫຼວງ ອີ່ຫຍັງກໍແລ້ວແຕ່ ອັນນັ້ນກໍຂາຍດິນຂາຍດອນ ຍັງບໍ່ແລ້ວ ຂາຍສິດທິ ຄົນຈີນກໍໄດ້ເຂົ້າມາທຳ ມາເຮັດອັນນະ ບໍລິສັດຢູ່ຫັ້ນ ກໍສໍ້ລາດບັງຫຼວງ ສໍ້ພັດຂາຍແຮງງານລາວ ແຕ່ເຮັດຫຍັງບໍ່ໄດ້ ເພາະວ່າລັດຖະບານລາວນັ້ນຕິດໜີ້ເຂົາ ເປັນລູກທາດເຂົາ ເປັນຂີ້ຂ້າທາດເຂົາ ຄືທ່ານ ດຣ. ປາລີ ວ່າເລີຍ. ຂ້າພະເຈົ້າຂໍເວົ້າຕົງໆ ພໍ່ແມ່ພີ່ນ້ອງຢູ່ທາງໃດ ລູກຫຼານນັ້ນ ຂໍໃຫ້ຮູ້ເມື່ອ ປ່ຽນອົກປ່ຽນໃຈ ປ່ຽນຄວາມຄິດໄດ້ແລ້ວເນາະ. ຖ້າວ່າຫາກຍັງບໍ່ມີການຕໍ່ສູ້ ຍັງບໍ່ມີການລຸກຮືຂຶ້ນ ຍັງບໍ່ມີການ ທວງຖາມສິດທິ ຫຼືວ່າທວງຖາມສັນຍາ ອະນຸສັນຍາ ຂໍ້ສັນຍາທັງ18 ຂໍ້ນັ້ນ ພໍ່ແມ່ພີ່ນ້ອງ ມັນຈະໜັກໜາເຂົ້າໄປເລື້ອຍໆ ເລື້ອຍໆ ເລື້ອຍໆ ຜູ້ທີ່ຈະໄດ້ຮັບເຄາະກຳນັ້ນ ຄືພໍ່ແມ່ພີ່ນ້ອງ ຊົນຊັ້ນປະຊາຊົນນັ້ນແຫຼະ ພໍ່ແມ່ພີ່ນ້ອງທີ່ອອກມາຈາກຕ່າງປະເທດບໍ່ໄດ້ ໜີໄປປະເທດນັ້ນ ໜີໄປປະເທດນີ້ກໍບໍ່ໄດ້ ສູນອົບພະຍົບກໍບໍ່ມີແລ້ວ ສະຫະປະຊາຊາດກໍບໍ່ຮັບຮູ້ແລ້ວ ເພາະສະນັ້ນກໍຈະຂັງກັນກິນ ຈະທຸກຢູ່ຫັ້ນແຫຼະ. ແຕ່ສ່ວນລັດຖະບານນີ້ ເຂົາກໍສໍ້ລາດບັງຫຼວງ ບາງຊ່ອງກໍເອົາອອກມາອ່ານແລ້ວ ມື້ເຊົ້ານີ້ຂ້າພະເຈົ້າກໍໄດ້ຍິນວ່າ50 ກວ່າບັນຊີ 50 ກວ່າບັນຊີໃດ໋ 50 ບັນຊີທີ່ເປີດບັນຊີຜີ ເອົາເງິນອອກຈາກຕ່າງປະເທດ ເງິນດອນລານີ້ ຜູ້ລະ100 ລ້ານ 200 ລ້ານ 50 ລ້ານດອນລາກໍມີ. ມີແຕ່ບັນດາເຈົ້ານາຍເຮືອນ ຜູ້ທີ່ບໍ່ອອກໄປກໍໄປສ້າງເຮືອນ ອັນຫຼັງບັກໃຫຍ່ຢູ່ວຽງຈັນ ເຫັນບໍ່ ຮ້າຍກວ່າພະລາຊະວັງຂອງປະເທດໄທ. ໄທເຂົາເຈົ້າກໍຍັງບໍ່ລວຍປານນັ້ນ ຂະໜາດເຂົາເຈົ້າພວກເປັນມະຫາເສດຖີ ເອົາເງິນມາແຕ່ໃສ? ການງານບໍ່ໄດ້ເຮັດ ແບກເງິນໂດລາອອກມາຈາກຖ້ຳກໍບໍ່ແມ່ນ ອອກມາຈາກຖ້ຳກໍມີແຕ່ເກີບຕີນຢ່າງນັ້ນ ພໍ່ແມ່ພີ່ນ້ອງ. ອັນນີ້ລະມັນສໍ້ລາດບັງຫຼວງ. ເພາະສະນັ້ນ ຖ້າວ່າເໝືອງຄຳ ເໝືອງທອງຄຳນັ້ນຄືກັນ ພໍ່ແມ່ພີ່ນ້ອງ ເຫັນບໍ່ ຂາຍມາ20-30 ປີ ຈົນພູທັງໜ່ວຍ ສອງສາມໜ່ວຍນັ້ນ ຈົນແປງລີ້ນໝົດແລ້ວ. ບັດສຸດທ້າຍເງິນກໍບໍ່ມີໃນຄັງ ເຫັນບໍ່ ຄຳກໍບໍ່ມີອີກ. ວ່າຊິເອົາຂາຍຄຳແລ້ວມາພັດທະນາສ້າງສາປະເທດໃຫ້ຈະເລີນຮຸ່ງເຮືອງ ຄຳກໍບໍ່ມີ ເງິນກໍບໍ່ມີ ມັນໄປໃສ? ກໍແມ່ນລັດຖະບານນັ້ນແຫຼະ ພວກທີ່ມີອຳນາດລະສໍ້ລາດບັງຫຼວງ. ພໍ່ແມ່ພີ່ນ້ອງ ບໍ່ຕ້ອງຄິດໄປຫຼາຍ ບໍ່ຕ້ອງຄິດໄປໄກ. ນັ້ນແຫຼະ ພໍ່ແມ່ພີ່ນ້ອງ ເຮັດຈັ່ງໃດເຂົາຊິອອກ ເຮັດຈັ່ງໃດເຂົາຊິໜີ ເຮັດຈັ່ງໃດ ຂຶ້ນຢູ່ກັບພໍ່ແມ່ພີ່ນ້ອງຊາວລາວເຮົາຢູ່ໃນປະເທດນັ້ນແຫຼະ ວ່າຊິເຮັດຈັ່ງໃດ. ອັນນີ້ບໍ່ຍາກ ເບິ່ງສີລັງກາຫັ້ນເປັນຕົວຢ່າງ ທີ່ເຂົາສໍ້ລາດບັງຫຼວງຫັ້ນ ເປັນຫຍັງລັດຖະບານສີລັງກາຈັ່ງຄ່ອຍຢູ່ບໍ່ໄດ້? ກໍປະຊາຊົນລຸກຂຶ້ນໝົດປະເທດນັ້ນແຫຼະ ບໍ່ວ່າທາງໃຕ້ທາງເໜືອ ລຸກຂຶ້ນພ້ອມກັນ ທະຫານ ຕຳຫຼວດ ພະນັກງານຢູ່ໃນສະພານັ້ນແຫຼະ ພໍ່ແມ່ພີ່ນ້ອງ ມັນກໍລົ້ມບາດດຽວໂລດ. ອັນນີ້ຂ້າພະເຈົ້າຂໍໃຫ້ໄອເດຍເນາະ ພໍ່ແມ່ພີ່ນ້ອງເນາະ ຢ່າສຸນອນຝັນຫຼັບໄຫຼໄປໄກເທາະ ພໍ່ແມ່ພີ່ນ້ອງ. 50 ປີຜ່ານມາແລ້ວ ແລ້ວກໍຍັງຊິທຸກຍາກລຳບາກໄປອີກ ພໍ່ແມ່ພີ່ນ້ອງ. ປະເທດໃດກໍແລ້ວແຕ່ ຖ້າວ່າບໍ່ມີເອກະລາດຢູ່ໃນ ເປັນຂ້າທາດຂອງລາວ ປະເທດໃດກໍແລ້ວແຕ່ ຈະບໍ່ມີຄວາມຈະເລີນ ຈະບໍ່ມີຄວາມຮຸ່ງເຮືອງ ພໍ່ແມ່ພີ່ນ້ອງ. ຂໍຂອບອົກຂອບໃຈທ່ານ ດຣ. ປະລິນ ຫຼາຍໆ. ສະບາຍ. ເຈົ້າ ຂອບໃຈນຳທ່ານເມກົງຫຼາຍໆ. ນີ້ແຫຼະພີ່ນ້ອງ ເຫດຜົນທີ່ພວກເຮົາອອກມາ ກໍຍ້ອນວ່າຢາກຈະເຫັນປະເທດລາວນີ້ມີການປັບປຸງ ແລະ ແກ້ໄຂທາງດ້ານການເມືອງ ແລະ ເສດຖະກິດ. ເສດຖະກິດມັນຈະບໍ່ດີຂຶ້ນ ຖ້າຫາກເຮົາບໍ່ປັບປຸງທາງດ້ານການເມືອງ. ກ່ອນຈະປັບປຸງການເມືອງໄດ້ ມັນກໍຕ້ອງປ່ຽນລັດຖະບານ. ຄືຕົວຢ່າງໃນສະຫະລັດອາເມລິການີ້ ເພິ່ນປ່ຽນລັດຖະບານທຸກໆ 4 ປີ, ທຸກໆ 4 ປີ. ເຖິງແມ່ນວ່າເພິ່ນຈະຈະເລີນແລ້ວ, ຈະເລີນເປັນມະຫາອຳນາດຄຸມໂລກ, ໝົດໂລກນີ້ແມ່ນສະຫະລັດອາເມລິກາເປັນຜູ້ຄຸມ. ແລະ ໃຫ້ຄິດວ່າອາເມລິການີ້ເກີດມາມີແຕ່ 400 ປີ, ປະເທດອື່ນເກີດມາເປັນ 800 900 ປີແລ້ວ, ອາເມລິການີ້ເກີດມາໄດ້ 400 ປີ. ພີ່ນ້ອງ ກາຍເປັນມະຫາອຳນາດຄຸມໂລກໄດ້. ແລະ ລາວເຮົາເດ ບໍ່ຢາກຈະເລີນຄືເພິ່ນບໍ? ບໍ່ຢາກສະບາຍຄືເພິ່ນບໍ? ພີ່ນ້ອງ ເຖິງແມ່ນວ່າຈະບໍ່ຈະເລີນເທົ່າອາເມລິກາ, ແຕ່ຂໍໃຫ້ຈະເລີນສ່ຳປະເທດເພື່ອນບ້ານເຮົາ, ສ່ຳປະເທດໄທກໍຍັງດີ. ປະເທດອິນໂດເນເຊຍ, ມາເລເຊຍກໍດີ ພີ່ນ້ອງ. ແຕ່ຂ້າພະເຈົ້າຄິດວ່າ ຖ້າຫາກວ່າປະເທດລາວນີ້ຫາກປ່ຽນລັດຖະບານໃໝ່ ແລະ ມາເອົາລັດຖະບານທີ່ຈົບການສຶກສາຢູ່ຕ່າງປະເທດ ເຂົ້າໄປເປັນລັດຖະບານ, ປະເທດລາວນີ້ຈະຈະເລີນຢ່າງວ່ອງໄວ ພີ່ນ້ອງ, ຈະຈະເລີນທັນກັບປະເທດທີ່ເຂົາຈະເລີນແລ້ວ. ເພາະເຮົາມອງເຫັນທຸກຢ່າງຢູ່ໃນປະເທດລາວນັ້ນ, ການຄ້າທີ່ເຮົາຈະເຮັດໃຫ້ມັນເກີດໝາກເກີດຜົນ, ເຮົາຈະເຮັດໃຫ້ປະຊາຊົນຄົນລາວນີ້ມີຢູ່ມີກິນ, ບໍ່ໃຫ້ດີ້ນລົນໄປຂໍງານທຳຢູ່ປະເທດອື່ນ. ເຮົາສາມາດຟື້ນປະເທດລາວເຮົານີ້ຄືນມາ ໃຫ້ຈະເລີນຮຸ່ງເຮືອງໄດ້. ແຕ່ບັນຫາຂອງມັນນີ້ ເຮົາຈະເອົາລັດຖະບານແກ້ວນີ້ອອກຈາກອຳນາດການປົກຄອງຢູ່ໃນລາວໄດ້ຈັ່ງໃດ? ຖ້າຫາກພໍ່ແມ່ພີ່ນ້ອງປະຊາຊົນຍັງກົວກັບອຳນາດປ່າເຖື່ອນຂອງເຂົາຢູ່, ຢ່າລືມວ່າກ່ອນເຂົາຈະຂຶ້ນມານັ່ງຕັ່ງໄດ້ຮອດ 50 ປີນີ້, ເມື່ອກ່ອນເຂົາບໍ່ໄດ້ຢູ່ລ້າ, ເຂົາສູ້ຕາຍ ພີ່ນ້ອງ. ແຕ່ບໍ່ແມ່ນກຸ່ມນີ້ເປັນຜູ້ສູ້, ບໍ່ແມ່ນກຸ່ມໃນລັດຖະບານຍຸກນີ້ເປັນຜູ້ສູ້, ແມ່ນກຸ່ມຂອງລັດຖະບານຂອງສຸພານຸວົງເປັນຜູ້ສູ້, ສູ້ເພື່ອຢາກຈະແກ້ແຄ້ນລະຫວ່າງເຄືອຍາດຕິພັນຂອງເພິ່ນເອງ, ບໍ່ໄດ້ສູ້ເພື່ອຢາກຈະພັດທະນາປະເທດຊາດບ້ານເມືອງ, ສູ້ເພື່ອແກ້ແຄ້ນຍາດຕະກຸນຂອງເພິ່ນເອງ. ແຕ່ສຸດທ້າຍມາຖືກແກ້ວຕອກຫຼິ້ນ, ຖືກແກ້ວໄກສອນຕອກຫຼິ້ນ, ນຳເອົາລາວ ຂ້າຜູ້ນຳຄົນລາວໃຫ້ເບິດ, ນັບຕັ້ງແຕ່ພະບາດສົມເດັດພະເຈົ້າມະຫາຊີວິດລົງມາ ຈົນຮອດຍາດຕິວົງ ສຸພານຸວົງ ສຸວັນນະພູມາ ແລະກໍຫຼາຍອົງທີ່ວ່າບໍ່ໄດ້ມີຊື່ ທີ່ຖືກເຂົານຳໄປຂ້າ, ຂ້າລ້າງເຜົ່າພັນຄົນລາວຂອງພວກເຮົາຈົນເບິດ ພີ່ນ້ອງ, ແລະມານຳເອົາໄກສອນນີ້ຂຶ້ນມາເປັນພະເຈົ້າແຜ່ນດິນແທນ. ເທົ່າທຸກວັນນີ້ 50 ປີແລ້ວ ທີ່ໄກສອນຄຸມອຳນາດໃນປະເທດລາວ ແລະຍັງຈະຕໍ່ໄປອີກຮອດເທົ່າໃດປີກໍບໍ່ຊາບ, ຈົນກວ່າປະເທດລາວຈະກາຍເປັນປະເທດແກ້ວເຕັມຮ້ອຍ. ອັນນີ້ຄືຄວາມຈິງ ແລະກໍຂ້າພະເຈົ້າເຂົ້າໄປເຫັນຫຼາຍຊ່ອງໃນປັດຈຸບັນນີ້, ຫຼາຍຊ່ອງຕາມເຟສບຸກ ຕາມຢູທູບ ຫຼາຍຄົນກໍຕື່ນຕົວແລ້ວ ກໍເວົ້າເໝືອນກັບຂ້າພະເຈົ້າເວົ້າດຽວນີ້ນະ, ເຫັນບໍ່? ຖ້າວ່າລາວຂອງພວກເຮົານີ້ນະ ບໍ່ສາມັກຄີກັນນະ, ລາວກາງ ລາວຂວາ ລາວຊ້າຍນີ້ນະ, ບໍ່ຈັບມືກັນຂັບໄລ່ລັດຖະບານຮຸ່ນເສີດແກ້ວແດງນີ້ອອກຈາກອຳນາດການປົກຄອງນະ, ແກ້ວມັນກໍຈະໄດ້ເດີ້ມ ໄດ້ເດີ້ມ ແລະ ມັນຈະວາງອຳນາດເໜືອກວ່າຄົນລາວຕະຫຼອດໄປ. ມັນຈັ່ງໄດ້ດິນດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນ ມັນກໍໄລ່ອອກ. ຖ້າບໍ່ອອກ ມັນກໍເອົາທະຫານ ເອົາຕຳຫຼວດໄປຂັບໄລ່. ມັນຈະໄດ້ເຮືອນໄດ້ຊານ ຢາກໄດ້ທີ່ຢູ່ທຳກິນຂອງພວກພໍ່ແມ່ພີ່ນ້ອງ. ມັນຖາມຊື້ໃຫ້ລາຄາຖືກໆ ພວກທ່ານບໍ່ຂາຍ ມັນກໍຈູດຖິ້ມ. ຄືໃນທຸກວັນນີ້ ມັນຈູດຖິ້ມ ຈູດໄລ່ທີ່ຂອງພວກທ່ານ ແລະ ມີໃຜຈະຊ່ວຍເຫຼືອພວກທ່ານໄດ້? ບໍ່ມີໃຜຊ່ວຍເຫຼືອພວກທ່ານໄດ້. ສະນັ້ນແລ້ວນີ້ນະ ຄັນເປັນຊາດອື່ນຫັ້ນນະ ເຂົາລຸກຂຶ້ນມາຂັບໄລ່ແຕ່ດົນແລ້ວ ຄັນເປັນຊາດອື່ນນະ. ອັນນີ້ມັນເປັນຊາດລາວ ຄົນລາວເປັນຄົນຖ່ອຍ ຂໍອະນຸຍາດ ຄົນລາວເປັນຄົນຖ່ອຍ ກົວ ຢ້ານຄຳຂູ່ຂອງສັດຕູ ບໍ່ເໝືອນກັບຄົນລາວໃນຍຸກກ່ອນ. ຄົນລາວໃນຍຸກກ່ອນນີ້ເປັນຄົນກ້າ ເປັນຄົນຫານ ບໍ່ຍອມກົ້ມໜ້າ ບໍ່ຍອມກົ້ມຫົວ ຫຼື ຄຸເຂົ່າໃຫ້ສັດຕູ ເໝືອນກັບຄົນລາວຍຸກນີ້. ຄິດເບິ່ງຂ້າພະເຈົ້າ ແລະ ກໍໃນທີມງານ ແລະ ກໍຫຼາຍໆກຸ່ມທີ່ອອກມາຕໍ່ວ່າຕໍ່ຂານໃນທຸກວັນນີ້. ອັນນີ້ເຂົາວ່າລາວກ້າລາວຫານ ແມ່ນບໍ່? ຖ້າພວກທ່ານຮັກກ້າຮັກຫານຄືພວກເຮົາ ລວມກັນຂຶ້ນມາ ຕັ້ງກຸ່ມຂຶ້ນມາ ໃຫ້ໂລກເຂົາເຫັນວ່າໃນປະເທດລາວນີ້ມີການກົດຂີ່ຂົ່ມເຫງກັນ, ມີການຄ້າມະນຸດ, ມີການຄ້າແຮງງານ, ມີການຄ້າຢາເສບຕິດ ແລະ ຜະລິດຢາເສບຕິດຢູ່ໃນປະເທດລາວນັ້ນ. ມັນໜ້າທີ່ຂອງພວກທ່ານເປັນຜູ້ແຈ້ງການຕໍ່ອົງການສະຫະປະຊາຊາດ. ທຸກວັນນີ້ມີແຕ່ພວກເຮົາລາວນອກເປັນຜູ້ແຈ້ງການຕໍ່ອົງການສະຫະປະຊາຊາດ. ເພິ່ນກໍລໍເບິ່ງວ່າໃນປະເທດລາວນີ້ມັນຈະມີໃຜກ້າອອກມາລາຍງານໃຫ້ເພິ່ນຮູ້ຈັກ. ບັນຫາມັນຢູ່ໃນປະເທດ ບໍ່ແມ່ນຢູ່ນອກປະເທດ. ສະນັ້ນແຫຼະ ເຮົາຈຶ່ງຢາກໃຫ້ລາວໃນນັ້ນເປັນຜູ້ໜຶ່ງລຸກຂຶ້ນມາຢືນຕົວລວມກັບພວກເຮົາ, ຢືນໂຕລວມກັບພວກເຮົາ. ຄຳວ່າຝ່າຍຊ້າຍເປັນໃຜ? ຝ່າຍຊ້າຍກໍຄືລາວໃນນັ້ນລະ, ບໍ່ແມ່ນລາວຄອມມູນິດແກ້ວແດງໃດ໋. ພີ່ນ້ອງຕ້ອງໃຫ້ເຂົ້າໃຈ, ຫຼາຍຄົນກໍເຂົ້າໃຈຜິດໆໄປ. ຄຳວ່າລາວຊ້າຍແລ້ວ ຖືວ່າເປັນຄົນບໍ່ດີເບິດບໍ? ບໍ່ແມ່ນ. ພວກຝ່າຍຊ້າຍນີ້ເປັນພວກຫຼົງຜິດເທົ່ານັ້ນ. ຄົນລາວທີ່ນອນຢູ່ຝ່າຍຊ້າຍ ທີ່ໄປຮ່ວມກັບຝ່າຍຊ້າຍນັ້ນ ເປັນພວກທີ່ຫຼົງຜິດ, ຫຼົງຜິດທີ່ໄປຫຼົງເຊື່ອນະໂຍບາຍໂຮຈິມິນໃນເມື່ອກ່ອນ. ແຕ່ດຽວນີ້ພວກຝ່າຍຊ້າຍນີ້ເຂົາບໍ່ມັກຄອມມູນິດແລ້ວ. ຄົນລາວຝ່າຍຊ້າຍບໍ່ຕ້ອງການຄອມມູນິດຢູ່ໃນປະເທດລາວ, ບໍ່ຕ້ອງການຄອມມູນິດລັດຖະບານ, ແຕ່ເຂົາບໍ່ມີຜູ້ນຳ ແລະ ບໍ່ກ້າລຸກຂຶ້ນມາຂັບປະທ້ວງ ຫຼືວ່າຂັບໄລ່ລັດຖະບານ, ເພາະຜູ້ນຳຂອງເຂົາເຈົ້າຖືກຂ້າຕາຍເບິດແລ້ວ. ຜູ້ນຳ ຜູ້ວີລະຊົນທີ່ກ້າຫານຂອງພວກຝ່າຍຊ້າຍນັ້ນ ຖືກໄກສອນເອົາໄປຂ້າຖິ້ມໝົດແລ້ວ, ບໍ່ເຫຼືອຈັກຄົນແລ້ວ. ຍັງເຫຼືອແຕ່ລູກແຕ່ຫຼານຂອງຜູ້ນຳ ຂອງອັນນັ້ນ ຂອງພວກຝ່າຍຊ້າຍທຸກວັນນີ້ ເຊິ່ງບໍ່ກ້າເຮັດກ້າທຳ. ຖ້າໃຜເຮັດ ເຂົາກໍເອົາໄປຍິງເປົ້າໃຫ້ເຫັນ ເພື່ອນາບຂູ່. ເຮົາກໍເຂົ້າໃຈພວກທ່ານ, ແຕ່ຖ້າພວກທ່ານຈະກົວຕາຍຢ່າງດຽວນີ້ ມັນກໍຈະບໍ່ມີການປ່ຽນແປງ. ຂ້າພະເຈົ້າເຄີຍເວົ້າວ່າ ໃຫ້ພວກທ່ານເບິ່ງເອົາຕົວຢ່າງປະເທດຂ້າງບ້ານ ຄືພະມ້າຕົວຢ່າງ, ເຂົາມີພູມິປະເທດແບບດຽວກັບປະເທດເຮົາ. ເຂົາບໍ່ໄດ້ມີດົງໃຫຍ່ດົງໜາທີ່ວ່າຈະເປັນບ່ອນລີ້ບ່ອນຊົນ ບໍ່ແມ່ນ, ເຂົາກໍເປັນໂຄກເປັນດົງຄືກັນ. ເຂົາກໍຍັງຕັ້ງກອງທັບຂຶ້ນມາໄດ້, ປະກາດໃຫ້ໂລກຮັບຮູ້, ແມ່ນບໍ່? ແຕ່ລາວເຮົາໄປຊິປະກາດເປັນກອງທັບບໍ່ໄດ້, ພວກທ່ານກໍປະກາດເປັນກອງທັບໄດ້. ເວົ້າແຈ້ງຂຶ້ນມາອີກໜ້ອຍໜຶ່ງ. ວິທີການຕໍ່ສູ້ນີ້ ມັນຕ້ອງໃຊ້ວິທີນີ້. ບໍ່ມີດອກວ່າ ປະເທດໃດຊິມາເຈລະຈາກັນແລ້ວ ຈັບມືກັນແລ້ວປ່ຽນແປງ ບໍ່ມີດອກ ຄັນບໍ່ມີການຫັກຫານກັນ. ມັນຕ້ອງມີການຫັກຫານກັນຝ່າຍໜຶ່ງ ຝ່າຍອັນນັ້ນ ຫັກອັນນັ້ນ ຫານກັນຝ່າຍໃດຝ່າຍໜຶ່ງ ຝ່າຍໃດແຂງກໍຢູ່ ຝ່າຍໃດອ່ອນກໍຕ້ອງໄປ ພີ່ນ້ອງ. ອັນນັ້ນຄືວິທີການ. ຄັນບໍ່ເວົ້າອອກມາແຈ້ງໆ ພວກທ່ານກໍຍັງງົງຢູ່ນະ. ດັ່ງນັ້ນຫັ້ນ ພວກທາງໃນນັ້ນລະ ທັງໝົດນັ້ນແຫຼະ ທີ່ຂ້າພະເຈົ້າຮຽກຮ້ອງໄປນັ້ນນະ ພວກທ່ານເປັນຝ່າຍຊ້າຍ. ຝ່າຍຊ້າຍເມື່ອລຸກຂຶ້ນມາແລ້ວ ຕ້ອງສະເໜີຢູ່ໃນອົງການສະຫະປະຊາຊາດວ່າ ພວກທ່ານນັ້ນແຫຼະຄືລັດຖະບານຝ່າຍຊ້າຍ. ແກ ລັດຖະບານຝ່າຍຊ້າຍ ດຶກດຳບັນມາຈາກສຸພານຸວົງ. ສຸພານຸວົງນັ້ນເປັນຜູ້ນຳຂອງພວກທ່ານໃນເມື່ອກ່ອນ. ກໍ່ຕັ້ງອົງການລາວອິດສະຫຼະຂຶ້ນມາ, ຕໍ່ມາກໍໄປມາເປັນແນວລາວຮັກຊາດ ພີ່ນ້ອງ. ນັ້ນຄືຝ່າຍຊ້າຍ ຊຶ່ງບໍ່ມີໄກສອນຢູ່ໃນຫັ້ນ, ຊຶ່ງບໍ່ມີພັກປະຊາຊົນປະຕິວັດລາວຢູ່ໃນນັ້ນ. ແກ ໃຫ້ເຂົ້າໃຈວ່າອັນນັ້ນນະ ໄກສອນກັບຄຳໄຕ ເຂົາເປັນເລືອດແກ້ວ ເຂົາເປັນອັນນ່າ ສາຍເລືອດຂອງແກ້ວ. ເຂົາທຳງານໃຫ້ໂຮຈິມິນ ຊຶ່ງສຸພານຸວົງຖືກຫຼອກ ຖືກຫຼອກ ແມ່ນບໍ່? ເມື່ອເຂົາປາບປາມພວກຝ່າຍຊ້າຍເບິດແລ້ວ ເຂົາກວາດລ້າງ ເວົ້າງ່າຍໆ ເຂົາຂ້າພວກຝ່າຍຊ້າຍ ຜູ້ນຳຝ່າຍຊ້າຍຕາຍເບິດແລ້ວ ກໍຍັງເຫຼືອແຕ່ຝ່າຍຄອມມູນິດແກ້ວແດງ ຄຳໄຕ ໄກສອນ ອັນນ່າ ຈູມມາລີ ຫຼາຍຄົນແຫຼະ ຂ້າພະເຈົ້າກໍຈຳບໍ່ໄດ້ເບິດທຸກຄົນດອກ. ແກ ພວກທ່ານອາດຈະຈຳໄດ້ດີກວ່າຂ້າພະເຈົ້າ. ອັນນີ້ຄືເຊື້ອສາຍແກ້ວທັງໝົດ ທີ່ເຂົາເຈົ້າຈົ່ງໄວ້ ລ້ຽງໄວ້ ເພື່ອເອົາມາຂາຍກິນ ຂາຍຫຍັງ? ຂາຍຕໍ່ອົງການສະຫະປະຊາຊາດວ່າພວກນີ້ເປັນຄົນລາວ ທີ່ປົກຄອງປະເທດຢູ່ດຽວນີ້ນີ້. ຄວາມຈິງມັນບໍ່ແມ່ນ, ມັນເປັນຫຸ່ນເຊີດ ຫຸ່ນເຊີດຂອງແກ້ວແດງ. ຖ້າພວກເຮົາບໍ່ອອກມາເປີດເຜີຍຕໍ່ອົງການສະຫະປະຊາຊາດ ເພິ່ນກໍຈະບໍ່ຮູ້. ຖ້າຈະໃຫ້ແຕ່ຝ່າຍຂວາຢູ່ໃນຕ່າງປະເທດນີ້ອອກມາ ວ່າອັນນັ້ນ ສະເໜີຕໍ່ອົງການສະຫະປະຊາຊາດ, ເຮົາກໍສະເໜີໄປແລ້ວ ຕັ້ງແຕ່ 75 ເປັນຕົ້ນມາ. ເພິ່ນກໍເຊື່ອໃນຂະໜາດໜຶ່ງ, ແຕ່ຖ້າມີຝ່າຍກາງຝ່າຍຊ້າຍເຂົ້າມາລວມກັນວ່າ ປະເທດລາວຖືກແກ້ວຫວຽດນາມເໜືອຍຶດ, ຊຶ່ງໃຊ້ຫຸ່ນເຊີດຂອງແກ້ວແດງນີ້ມາແທນຢູ່ໃນປະເທດລາວນີ້, ມີລັດຖະບານທັງສາມຝ່າຍໃນສົນທິສັນຍາໂຄງການ 18 ຂໍ້ ເວົ້າເຖິງຄວາມສັນຕິຊາດ, ປອງດອງຊາດ ໃນນະໂຍບາຍ 18 ຂໍ້ ມີຊ້າຍ ຂວາ ກາງ ແລະ ລັດຖະບານສາມຝ່າຍບໍ່ມີໂອກາດຈະໄດ້ປົກຄອງປະເທດ ເພາະແກ້ວໄກສອນຍຶດເອົາໄປ. ເຫັນບໍ່? ນີ້ຄືນະໂຍບາຍທີ່ພວກທ່ານຈະຕ້ອງນຳເອົາໄປໃຊ້ຢູ່ພາຍໃນ. ພວກທ່ານຕ້ອງຢືນຢູ່ທາງຝ່າຍຊ້າຍ, ບໍ່ແມ່ນຢືນນຳໄກສອນເດ້. ໂອເຄ ພວກທ່ານເປັນຄົນສຸພານຸວົງ, ເຊິ່ງສຸພານຸວົງ ແລະ ສະມາຊິກຂອງສຸພານຸວົງຂັ້ນສູງນີ້ ຖືກໄກສອນເອົາໄປຂ້າຖິ້ມເບິດແລ້ວ, ບໍ່ມີເຫຼືອຈັກຄົນ. ໂອເຄ ເຂົາເອົາໄປຂ້າຖິ້ມເບິດແລ້ວ, ຄົນຂອງສຸພານຸວົງນະ ບໍ່ມີເຫຼືອຈັກຄົນ. ຄົນທີ່ພວກທ່ານເຫັນໃນປັດຈຸບັນນີ້ເປັນຄົນຂອງຮ່າໂນ້ຍທັງໝົດ, ຄົນຮັບໃຊ້ໂຮຈິມິນທັງໝົດ ເປັນລັດຖະບານໃນປັດຈຸບັນນີ້. ດັ່ງນັ້ນນີ້ ພວກທ່ານຄົງຈະເຂົ້າໃຈແລ້ວວ່າຂ້າພະເຈົ້າອະທິບາຍມານີ້ວ່າຄັບ ວ່າມັນຊັດເຈນຂະໜາດໃດ. ໂອເຄ ວິທີການທຳງານເພື່ອກອບກູ້ເອກະລາດຂອງພວກເຮົານີ້ ມັນຕ້ອງເຮັດວິທີນີ້. ຄວາມຈິງຫັ້ນ ເຮົາບໍ່ຄວນຈະເວົ້າອ່ອນແອໄປ. ຖ້າເຮົາເວົ້າອ່ອນແອໄປ ມັນເຮັດໃຫ້ສັດຕູເຂົາຮູ້ຈັກ, ມັນເປັນຈຸດອ່ອນຂອງພວກເຮົາ. ແຕ່ເຮົາບໍ່ມີວິທີອື່ນທີ່ຈະໄປເຜີຍແຜ່ໃຫ້ພວກທ່ານຮູ້, ໄດ້ຍິນໄດ້ຟັງນຳໄດ້. ມັນຈຳເປັນຕ້ອງຜ່ານອອນແອໄປ ໃຫ້ໄປເຖິງພວກທ່ານ ເຖິງແມ່ນວ່າສັດຕູມັນຈະຮູ້ກໍຕາມ. ເຮົາຈຳເປັນ ພີ່ນ້ອງ ຄວາມຈິງເລື່ອງນີ້ມັນເປັນຄວາມລັບ ຄວາມລັບສຸດຍອດ ແຕ່ເຮົາບໍ່ມີວິທີທາງຈະສົ່ງຂໍ້ມູນຕົວນີ້ໄປໃຫ້ພວກສະຫາຍຢູ່ໃນປະເທດ. ເຮົາຕ້ອງຜ່ານທາງໂທລະທັດ ທາງທີວີ ທາງອອນແອ ທາງອິນເຕີເນັດໄປ. ມັນຍັງ ມັນຈະເກີດ ມັນກໍຕ້ອງເກີດ ເພາະເວລາມັນເກີນກວ່າທີ່ພວກເຮົາໄດ້ຄິດຄາດໄວ້ວ່າຈະໄດ້ອຳນາດການປົກຄອງນີ້ອອກມາຄືນ ແຕ່ມັນກໍບໍ່ເຄີຍໄດ້. ເວລາມັນບໍ່ຖ້າພວກເຮົາເນາະ. ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ ພົບກັນໃໝ່ເນາະ. ໃນບາງທີກໍມື້ອື່ນວັນສຸກເນາະ ບາງທີກໍຊິບໍ່ໄດ້ເຂົ້າມາວັນສຸກ ກໍແລ້ວແຕ່ ຄິດວ່າຄືຈະເຂົ້າມາຢູ່ ແຕ່ຄັນຖ້າບໍ່ເຂົ້າກໍບໍ່ເປັນຫຍັງ ພົບກັນໃໝ່ໃນອາທິດຕໍ່ໄປເນາະ ເນາະ. ເອົາ ຂໍຂອບໃຈ ຂອບໃຈທ່ານແມ່ຄົງ ບາຍບາຍ.